ນນີ້ແມ່ນໂຄງການຂອງຝາຍພີ່ນ້ອງເອີຍ ຫຼືວ່າຊົນລະປະທານນ້ອຍກໍວ່າແມ່ນ. ອັນນີ້ຝາຍປິດເປີດ ເພິ່ນວ່າເຮັດໃຫ້ໄດ້ມີການໄຕ່ທາງເບື້ອງຫຼັງກໍໄດ້. ໃກ້ຈະສຳເລັດແລ້ວນີ້ເນາະ. ເພາະວ່າຢູ່ໃນບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດເຮົານີ້ ກໍໄດ້ເຮັດຢູ່ບ່ອນໜຶ່ງຢູ່ນີ້ ກໍຄືຢູ່ຮ່ອງລີ ຮ່ອງນີ້ເນາະ. ໂຄງການຂອງເພິ່ນກໍໄດ້ມາເຮັດ ໃກ້ຊິສຳເລັດ ໃກ້ຊິສຳເລັດແລ້ວພີ່ນ້ອງ. ຕອນນີ້ງົວກຳລັງລົງມາ ໂອ້ ກຳລັງມາແຕ່ໄຮ່ແຕ່ນາ. ເອົາ ຈັກໜ່ອຍກໍໄດ້ໄຕ່ຂົວແລ້ວງົວເອີຍ. ບໍ່ດົນ ບໍ່ດົນ ຈັກໜ່ອຍກໍໄດ້ໄຕ່ຂົວແຫຼະ. ຂົວນີ້ແມ່ນວ່າໄດ້ຕັ້ງຢູ່ນີ້ລະເນາະ ທາງອອກໄປທົ່ງນາທາງໂພນສິມເດີພີ່ນ້ອງເດີ ບ່ອນທາງເຄີຍທ່ຽວນີ້ລະ. ຂົວນີ້ແມ່ນເພິ່ນເຮັດຢູ່ໃນບ່ອນຮ່ອງລີ. ງົວກຳລັງມາແຕ່ນາ ກຳລັງມາແຕ່ລ້ຽງງົວ ຜູ້ມາແຕ່ລ້ຽງງົວກໍເດ້. ອັນນີ້ໃກ້ຈະສຳເລັດແລ້ວບັດນີ້ພີ່ນ້ອງເອີຍ. ໂອ້ ເນາະ ດີ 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 ເພາະວ່າໄດ້ໂຄງການ ໄດ້ໝາກໄດ້ຜົນ ເກີດມາໃສ່ບ້ານເຮົາພີ່ນ້ອງເອີຍ ມາຕົກໃສ່ບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດນີ້ລະ. ນີ້ເຫັນບໍ່? ເອົາ ຂອບອົກຂອບໃຈນຳທີມງານ ຂອບອົກຂອບໃຈທາງເຈົ້າທຶນເຈົ້າຮອນເດີ. ອັນນີ້ແມ່ນເພິ່ນໄດ້ກໍ່ເປັນແທ່ນເປັນແທ່ນອອກມາ ສຳລັບໃຫ້ນ້ຳລົ້ນເດີພີ່ນ້ອງ ນ້ຳໄຫຼ ນ້ຳໄຫຼນ້ຳລົ້ນ. ຢູ່ທາງນີ້ແມ່ນໄດ້ສ້າງເປັນທໍ່ ຢູ່ໃນນີ້ມີທໍ່ປິດເປີດ. ຫຼັງຈາກຕົກຊ່ວງແລ້ງມາແລ້ວແມ່ນຈະໄດ້ປິດເອົາເນາະ ປິດພຸ້ນລະ ຝັ່ງນັ້ນລະ ປິດໄວ້ ຖືວ່າຕັນນ້ຳໄວ້ເນາະ. ວ່າຍາມຝົນນີ້ໄດ້ປ່ອຍ ຄັນນ້ຳຫຼາຍກໍແມ່ນໃຫ້ໄຕ່ຫຼັງພຸ້ນລະ ໄຕ່ຫຼັງທາງນັ້ນພຸ້ນລະ. ມື້ນີ້ຖືວ່າເພິ່ນວ່າໄດ້ 95 ເປີເຊັນແລ້ວເດ້ພີ່ນ້ອງ ຍັງເຫຼືອແຕ່ 5 ເປີເຊັນເທົ່ານັ້ນໄດ໋ນີ້. ມື້ອື່ນນີ້ຊິໄດ້ສຳເລັດເພິ່ນວ່າ ຕາມເບິ່ງເນາະ ບໍ່ເຫຼືອຫຼາຍປານໃດ. ຂົວ ຫຼືວ່າຝາຍນ້ຳລົ້ນເນາະ ນີ້ແຫຼະ ຄູກັນນ້ຳ ຝາຍກັນນ້ຳ ພີ່ນ້ອງເອີຍ ຢູ່ບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດຂອງເຮົານີ້ລະ. ເພິ່ນມີໂຄງການໄດ້ມາຕົກໃສ່ນີ້ ເປັນໂຄງການໜຶ່ງພີ່ນ້ອງ ເນາະ. ເຈົ້າ. ໝາຍວ່າທາງເຮົານີ້ກໍເປັນ ຖືວ່າເປັນຜູ້ໄດ້ໂຄງການມາເນາະ ມາແລ້ວກໍທາງເມືອງກໍແນະນຳໃຫ້ມາລົງຢູ່ບ້ານນີ້ ມີຄວາມຈຳເປັນແຮງ ສະເໜີຂຶ້ນ 4-5 ປີແລ້ວກໍບໍ່ໄດ້ຈັກເທື່ອນະ. ເຈົ້າ ເຈົ້າ ເຈົ້າ. ເຈົ້າມັກປູກມັກຝັງຢູ່ນີ້. ມັກປູກມັກຝັງ ແລ້ວກໍທາງທ່ຽວນີ້ນະ ໄປຫາບ້ານ ທາດບ້ານໂພນສິມນີ້ນະ. ແມ່ນ ໄປຫາໂພນສິມ. ເນາະ ກໍຄືເຂົາເຫັນນັ້ນແຫຼະ ຄືເຫັນແຫຼະເນາະ ລົດຈັກຜ່ານກໍບາງມື້ກໍຕິດກໍຄາແຫຼະຊີ້ນະ. ແມ່ນ. ລົດໄຖກໍຄາຊີ້ໃດ. ແມ່ນ ຄາທຸກປີນັ້ນແຫຼະ ຫຍຸ້ງຍາກ. ມາເຮັດອັນນີ້ກໍສອງຈຸດປະສົງ ທຶນໜ້ອຍ ແຕ່ໃຫ້ມັນມີປະສິດທິຜົນ. ເຈົ້າ. ເນາະ ໝາຍເຖິງວ່າເພິ່ນກໍໃຫ້ກັນນ້ຳບໍ່ໃຫ້ສູງກໍໄດ້ ປະມານ 1 ແມັດເຄິ່ງນີ້ແຫຼະ. ອັນນີ້ກໍມີການຄິດໄລ່ຄຳນວນທາງດ້ານ ໂອ້ ທາງດ້ານອຸທົກກະສາດ ທາງດ້ານຫຍັງຄັກແນ່ເນາະ. ໄລ່ເບິ່ງ ວິຊາການຊົນລະປະທານແຫຼະ ແລ້ວກໍຂົວທາງພ້ອມເນາະ ຂົວທາງຄິດໄລ່ວ່າມັນຮັບໄດ້ຈັກໂຕນ ບໍ່ຫຍັງເຊັ່ນນີ້ແຫຼະເນາະ ຊີ້ນະ. ແລ້ວກໍໃຫ້ໄດ້ທັງສອງເນາະ ສອງຈຸດປະສົງ. ໃຫ້ໄດ້ທັງສອງ ເບິດທັງນ້ຳເນາະ ໄດ້ນ້ຳໄດ້ທ່ຽວ ກໍໄດ້ ໄດ້ທ່ຽວເນາະ. ເພາະວ່າເພິ່ນກໍຢາກຕິດຕໍ່ຫາກັນຢູ່ ເພິ່ນກໍຖ້າກັນ ເອີ ພວກເຮົາໄດ້ແລ້ວທາງພຸ້ນນີ້ຊີ້ນະ ເພິ່ນ ທາງນາຍບ້ານເພິ່ນກໍວ່າ ເພິ່ນເລົ່າສູ່ຟັງ. ອໍ ອັນທີ່ເຮົາກໍດີໃຈນຳເນາະ. ເຈົ້າ. ດີໃຈນຳ ເພາະວ່າທາງເມືອງຕັດສິນໃຈໃຫ້ມາລົງຢູ່ພີ້ ແຖວໃນໂຄງການ ແລ້ວກໍໂຄງການນີ້ກໍໄປລົງຢູ່ເມືອງໜອງບົກແດ່ ສາມສີ່ບ້ານ ແລ້ວກໍມານີ້ບ້ານນາຊອດແດ່ ເມືອງໄຊບູລີຊີ້ນະ. ແລ້ວຕໍ່ໄປກໍຊິມີຝຶກອົບຮົມ. ມັນມີຈັກບ້ານບ່ອນໄປລົງປີນີ້? ທັງໝົດມີຫົກ ເຈັດ ແປດ ຢູ່ໄທບ້ານໜຶ່ງ ຢູ່ແຂວງ ຢູ່ອັນນັ້ນ ຈັງຫວັດສະກົນນະ ຢູ່ຫວຽດນະ ແມ່ນບ້ານໜຶ່ງ ຢູ່ ຢູ່ຫວຽດກໍມີອີກ. ຢູ່ຫວຽດກໍມີ. ໂອ້. ເປັນແບບວ່າ ພວກເຈົ້າທຶນເຂົາຮຽກຮ້ອງວ່າຕ້ອງມີສາມປະເທດຊີ້ນະ. ໂອ້ ໝາຍໃຫ້ໄດ້ສາມປະເທດລຸ່ມແມ່ນ້ຳຂອງນີ້ຕ້ອງມີປະໂຫຍດ. ເຈົ້າ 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 ອະນຸມັດໃຫ້ພວກເຈົ້າຊີ້ນະ. ເຈົ້າ ຊີ້ນະ ເລີຍວ່າໄດ້ ເໝືອນກັນ ບໍ່ແມ່ນຊິໃຫ້ແຕ່ລາວຜູ້ດຽວເນາະ. ແຕ່ວ່າກໍ່ສ້າງນີ້ເຮົາໄດ້ຜູ້ດຽວເດ້ ເຂົາລະໄດ້ແຕ່ທຸກອົງພົງ. ອ້າງແນວໃດ? ອ້າງວ່າເປັນເຈົ້າພັດທະນາຂອງພວກເຮົາວ່າ. ໂອ້ ເຈົ້າມີໂຄງລ່າງ ສົມເຫດສົມຜົນ. ຊີ້ນະ ຊີ້ນະ ເຂົາກໍເຫັນດີ. ເຈົ້າ ເຫັນດີເນາະ ຊີ້ນະ. ແຕ່ລະບັດນີ້ກໍ ບ້ານລັກສະນະນີ້ນະ ມີສາຍນ້ຳທຸກບ້ານຫັ້ນແຫຼະ ຢູ່ໃນລາວນີ້. ເຈົ້າ ຍາມແລ້ງມັນແຫ້ງໝົດ ນ້ຳເພື່ອຄວາຍກິນກໍບໍ່ມີນະ. ກໍຍ້ອນວ່າຊິປູກຊິຝັງນະ. ດຽວນີ້ມັນກໍຊິເຂດຊົນນະບົດຄືກັນ ເຂົາຊິດີໃຈນະ. ມີປີນີ້ແຫຼະ ຖືວ່າໄດ້ໂຄງການມານີ້ກໍດີໃຈແລ້ວເນາະ ອາຈານເນາະ. ແມ່ນ ດີໃຈເດ້. ທາງອາຈານເພິ່ນ ອາຈານເພິ່ນກໍດີໃຈ ອັນນີ້ເປັນແນວໂຮມໃຫຍ່ຂອງບ້ານເຮົາແຫຼະ ຢູ່ໃນບ້ານລະ ຕົວແທນກໍວ່າແມ່ນ. ຂອບອົກຂອບໃຈ ເອົານີ້ມາຕ້ອນເນາະ ຄືວ່າຕ້ອງພັດທະນາໃຫ້ເປັນຜະລິດຕະພັນເດ້ ເຮົາມີວິຊາການອັນປຸງແຕ່ງເດ້. ເຈົ້າ ມີວິຊາການປຸງແຕ່ງ ຜູ້ເຮັດເຫຼົ້າ. ອັນນີ້ເພິ່ນວ່າວາຍຫຍັງກໍວາຍໝາກແຕງສະອຸ ໝາກແຕງກະຕຸກເນາະ ຄັນວ່າ ສະເພາະຂອງບ້ານເຮົາເຄີຍໄດ້ ເຮັດຫຼາຍໝາກຢູ່ ຜ່ານມາອີງຕາມຊອກຫາມາຫາໄດ້. ເຈົ້າ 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 ແມ່ນແຫຼະ ຜະລິດຕະພັນທ້ອງຖິ່ນເຮົານີ້ຈຳເປັນ ຈຳເປັນ ໃຫ້ເຂົາຕິດມັນຄັກແນ່ຕໍ່ໄປເນາະ. ຂອບໃຈ ຂອບໃຈ. ເຈົ້າ ເຈົ້າ ຂໍຂອບອົກຂອບໃຈ. ແມ່ນຫຍັງເນາະ ຂອງໃຜ ເພິ່ນມາແຕ່ໃສອັນນີ້ນະ? ຮະ? ວາຍແຄນຕາລູບ. ອັນນີ້ເບິ່ງແນວໃໝ່ເນາະ ໝາກແຕງ ໝາກແຕງກະຕຸກເນາະ ອັນນີ້ເນາະ. ເພິ່ນເຮັດລອງເບິ່ງເດີ ອັນນີ້ໝັກເປັນວາຍແມ່ນບໍ່? ໝັກເປັນວາຍລົງມາໃຫ້ຊີມເບິ່ງເພິ່ນວ່າ. ຕອນນີ້ທາງອາຈານເພິ່ນເອົາລົງມາໃຫ້ທາງນີ້ລະ ບ່ອນເພິ່ນເຮັດຄົວນີ້ເນາະ. ດຽວນີ້ໃກ້ຊິແລ້ວ ໃກ້ຊິສຳເລັດແລ້ວເດ້ພີ່ນ້ອງເອີຍ.